ຂ່າວດ່ວນໃນກະແສບານເຕະໂລກ, ໂດຍສະເພາະທີມຊາດລາວ ໄດ້ເດີມພັນຄັ້ງໃຫຍ່ສຸດ, ໄດ້ແຕ່ງຕັ້ງໂຄ້ດຊາວເຊີເບຍມາເປັນໂຄ້ດທີມຊາດລາວ. ຕໍ່ໄປນີ້ ຝີໄມ້ລາຍມືຈະພັດທະນາຫຼາຍໜ້ອຍຂະໜາດໃດ? ໃຫ້ໄປຊົມຄລິບນີ້ນຳກັນ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ຖືວ່າເປັນຂ່າວດີໃນຮອບຫຼາຍເດືອນ ຫຼັງຈາກທີ່ທີມຊາດລາວຂອງພວກເຮົາບໍ່ສາມາດຕໍ່ສັນຍາກັບໂຄ້ດຊາວຍີ່ປຸ່ນ, ຂໍອະໄພ, ໂຄ້ດຊາວເກົາຫຼີ ຮາຢອກຈຸນ ຄົນກ່ອນໜ້ານີ້, ເຊິ່ງສ້າງຜົນງານກະບໍ່ທຳມະດາ FC ແຟນຄລັບ, ແຕ່ມາຢູ່ໄດ້ປີໜຶ່ງກະບໍ່ຮູ້ວ່າເປັນຫຍັງ ໂຄ້ດຊາວເກົາຫຼີບໍ່ຕໍ່ສັນຍາ ແລະ ສະຫະພັນບານເຕະແຫ່ງຊາດລາວເຮົາກະບໍ່ຍອມເຈລະຈາ, ກໍເລີຍຕັດສິນໃຈແຍກທາງກັນ. ພໍ່ແມ່ພີ່ນ້ອງຊາວລາວຂອງພວກເຮົາກະພາກັນຕັ້ງຕາລໍຄອຍວ່າຈະເປັນໂຄ້ດທີມຊາດມາຈາກຊາດໃດ, ຝີໄມ້ລາຍມືເປັນແນວໃດ, ຄຸນນະພາບໂຊນທີ່ບ້ານເມືອງເຂົາເຈົ້າຢູ່ເປັນແນວໃດ. ໃນທີ່ສຸດມື້ນີ້ກໍມີຄຳຕອບ. ເມື່ອ 5 ຊົ່ວໂມງທີ່ຜ່ານມາ, ທາງສະຫະພັນບານເຕະແຫ່ງຊາດລາວ ອອກມາເຄື່ອນໄຫວບອກວ່າ ສຕລ ກໍຄືສະຫະພັນບານເຕະແຫ່ງຊາດລາວ ແຕ່ງຕັ້ງທ່ານ ວລາດິກາ ເປັນຫົວໜ້າຄູຝຶກທີມຊາດລາວຄົນໃໝ່ ວ່າຊັ້ນເດ. ໃນວັນທີ 20 ກຸມພາ 2026 ນີ້, ສະຫະພັນບານເຕະແຫ່ງຊາດລາວ ໄດ້ປະກາດແຕ່ງຕັ້ງທ່ານ ວລາກິຊາ ກຣູຈິກ ສັນຊາດເຊີເບຍ ຮັບໜ້າທີ່ເປັນຫົວໜ້າຄູຝຶກທີມຊາດລາວຄົນໃໝ່, ເຊິ່ງຈະຄຸມທີມຊາດລາວຊຸດໃຫຍ່ ແລະ ທີມຊາດລາວຮຸ່ນອາຍຸບໍ່ເກີນ 23 ປີ. ທ່ານ ວລາດິກາ ເປັນອະດີດນັກເຕະອາຊີບ, ຕຳແໜ່ງຖະໜັດແມ່ນກອງໜ້າແດນກາງ, ເຊິ່ງເພິ່ນໄດ້ເລີ່ມຕົ້ນສາຍອາຊີບລະຫວ່າງປີ 1992 ຫາປີ 2005 ກ່ອນທີ່ຈະຫັນປ່ຽນມາເປັນຄູຝຶກບານເຕະ ແລະ ປັດຈຸບັນເພິ່ນມີໃບປະກາດຄູຝຶກລະດັບ UEFA Pro ວ່າຊັ້ນ License ແລະ ມີຜົນງານການຄຸມທີມດັ່ງນີ້: ໃນປີ 1996 ຄຸມທີມຄັ້ງທຳອິດກັບສະໂມສອນໃນລີກປະເທດອອສເຕຣຍ. ປີ 2010 ຫາ 2011 ເປັນຜູ້ຊ່ວຍຄູຝຶກທີມຊາດລາວ. ໂອ້ ທ່ານຜູ້ຊົມ, ເຄີຍເປັນຜູ້ຊ່ວຍໂຄ້ດທີມຊາດລາວ ສະໄໝ ຮານ ປີເຕີ ຊາເລີ ວ່າຊັ້ນເດ. ປາດໂທ້! ແລ້ວກະປີ 2012 ປີ 2013 ເປັນຜູ້ຊ່ວຍຄູຝຶກສະໂມສອນ FC ໂຕກຽວ ປະເທດຍີ່ປຸ່ນ. 2013 2014 ເປັນຜູ້ຊ່ວຍຄູຝຶກ ແລະ ເປັນຫົວໜ້າຄູຝຶກສະໂມສອນ ອັນນີ້ແມ່ນຫຍັງນີ້? ອ່ານບໍ່ອອກ. ຢູ່ໃນປະເທດຍີ່ປຸ່ນນັ້ນແຫຼະ, ໂອຊາກາ ປະເທດຍີ່ປຸ່ນ. 2014 ຫາ 2016 ບາດນີ້ເປັນຜູ້ຊ່ວຍອີກແລ້ວ. 2016 2017 ເປັນຜູ້ຊ່ວຍສະໂມສອນອີກແລ້ວ ທ່ານຜູ້ຊົມ. 2017 2018 ເປັນຜູ້ຊ່ວຍຄູຝຶກ, ຫົວໜ້າຄູຝຶກສະໂມສອນ ຢູ່ທີ່ປະເທດອິນເດຍ. 2018 2019 ເປັນຜູ້ຊ່ວຍຄູຝຶກສະໂມສອນຢູ່ທີ່ປະເທດອອສເຕຣຍ ທ່ານຜູ້ຊົມ. 2019 2023 ເປັນຜູ້ຊ່ວຍຄູຝຶກ ແລະ ເປັນຫົວໜ້າຄູຝຶກສະໂມສອນຢູ່ທີ່ປະເທດຍີ່ປຸ່ນ. 2023 2024 ເປັນຜູ້ຊ່ວຍຄູຝຶກສະໂມສອນຢູ່ທີ່ປະເທດເຊີເບຍ. ພາລະກິດຫຼັກໃນການຄຸມທີມຂອງທ່ານ ວລາກິຊາ ແມ່ນການກະກຽມທີມຊາດລາວຊຸດໃຫຍ່ ເພື່ອເຂົ້າຮ່ວມການແຂ່ງຂັນບານເຕະຊິງແຊ້ມອາຊີ 2027 ຮອບຄັດເລືອກຮອບສຸດທ້າຍ AFC ອາຊຽນຄັບ ທີ່ຊາອຸດີອາຣາເບຍ 2027. ນັດທີ 6 ເປັນການພົບກັນລະຫວ່າງທີມຊາດລາວພົບກັບເນປານ, ເຊິ່ງຈະໄດ້ຈັດຂຶ້ນໃນວັນທີ 31 ມີນາ 2026 ເວລາ 19 ໂມງ ທີ່ສະໜາມກິລາຫຼັກ 16 ການແຂ່ງຂັນບານເຕະຊິງແຊ້ມອາຊຽນ 2026 ຮຸນໄດຄັບ ຈະເປີດສາກຂຶ້ນລະຫວ່າງວັນທີ 24 ກໍລະກົດ ຫາວັນທີ 26 ສິງຫາ 2026 ທີມຊາດລາວຖືກຈັບສະຫຼາກຢູ່ກຸ່ມ B ເຊິ່ງທີມຊາດລາວຈະເປີດບ້ານຕ້ອນຮັບທີມຊາດໄທໃນວັນທີ 25 ກໍລະກົດ ແລະ ທີມຊາດຟີລິບປິນໃນວັນທີ 1 ສິງຫາ ແລະ ອອກໄປແຂ່ງຂັນນອກບ້ານສອງເກມທີ່ປະເທດມາເລເຊຍວັນທີ 28 ກໍລະກົດ ແລະ ມຽນມາວັນທີ 4 ສິງຫາ. ໂອ້ ທ່ານຜູ້ຊົມ, ນອກຈາກຄຸມທີມຊາດແລ້ວ, ທ່ານ ວຣາກິຊາ ຈະໄດ້ຊ່ວຍ ສຕລ ວາງລະບົບການຄັດເລືອກນັກເຕະເຍົາວະຊົນທຸກຮຸ່ນອາຍຸ ແລະ ຈະໄດ້ຮັບເຮັດວຽກໃກ້ຊິດພະແນກບານເຕະວິທະຍາ ແລະ ການພັດທະນາ ເພື່ອຊ່ວຍວາງໂຄງສ້າງລະບົບສ້າງນັກເຕະຮຸ່ນສືບທອດ. ປ້າ ທ່ານຜູ້ຊົມ, ທີແລກກະຄິດວ່າເປັນຄົນທີ່ບໍ່ຄຸ້ນໜ້າຄຸ້ນຕາ, ຄວາມຈິງແລ້ວເພິ່ນເຄີຍຮ່ວມມືກັນກັບທີມບານເຕະປະເທດລາວຂອງພວກເຮົາແລ້ວເນາະ. ອະດີດເພິ່ນເປັນຜູ້ຊ່ວຍ, ປັດຈຸບັນນີ້ຍົກລະດັບມາເປັນຄູຝຶກທີມຊາດເບີໜຶ່ງ ເບີຕົ້ນໆ ແລະ ຈະມີພາລະກິດໃຫຍ່ຫຼວງ, ນັ້ນກໍຄືສອງພາລະກິດ. ອັນທີໜຶ່ງກໍຄືຊິງແຊ້ມອາຊີ 2027, ອັນທີສອງນັ້ນກໍຄືຊິງແຊ້ມອາຊຽນ 2026 ນີ້. ມາເບິ່ງວ່າສອງພາລະກິດ ຜົນງານລາວຈະຜ່ານຫຼືບໍ່ຜ່ານ, ເປັນສອງພາລະກິດທີ່ໃຫຍ່ຫຼວງ ທ່ານຜູ້ຊົມ, ໃຫຍ່ຫຼວງອີ່ຫຼີອີ່ຫຼໍ. ແຕ່ວ່າກະບໍ່ເໜືອບ່າກວ່າແຮງ ໃນນັດທີ່ຈະມາເຈີກັນຢູ່ທີ່ສະໜາມກິລາຫຼັກ 16 ກັບປະເທດເນປານ, ຄິດວ່າລາວເຮົາໜ້າຈະເອົາຊະນະ, ເພາະວ່າເຮົາເຄີຍຊະນະມາກ່ອນແລ້ວໃນລາຍການນີ້ນັ້ນເອງ. ແຕ່ວ່າໃນລາຍການທີ່ຊິງແຊ້ມອາຊຽນນີ້ ເຮົາຈະເຈີທີມຊາດໄທ, ເຈີມຽນມາ, ເຈີມາເລ, ເຊິ່ງເປັນງານຫີນງານໜັກ. ຄັນຖ້າໂຄດທີມຊາດລາວຄົນນີ້ຜ່ານໄປໄດ້ເນາະ, ສາມເກມຊະນະສອງນີ້ ເສຍໃຫ້ໄທກະຊ່າງ. ຄັນຖ້າເຮັດແນວນີ້ໄດ້, ນັ້ນໝາຍຄວາມວ່າແນວທາງຄູຝຶກຄົນນີ້ສາມາດໄປກັບທີມຊາດລາວເຮົາຍາວນານແນ່ນອນ. ມາຖ້າເບິ່ງກໍແລ້ວກັນທ່ານຜູ້ຊົມ. ສຳລັບຄລິບນີ້ກໍໃຫ້ທຸກຄົນກົດໄລ, ກົດແຊ, ກົດຕິດຕາມ ເພື່ອຈະບໍ່ພາດຄລິບດີໆກ່ຽວກັບວົງການກິລາລາວຂອງພວກເຮົາ. ມີຄຳຕຳໜິຕິຊົມ, ຄຳຄິດຄຳເຫັນແນວໃດ, ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.